ສະບາຍດີ ສະບາຍດີ, ມື້ນີ້ກໍຂ້ອຍມາທຸບຄືນໃໝ່ພີ່ນ້ອງເອີຍ, ທຸບຄືນໃໝ່ ຫຼັງຈາກທີ່ວ່າປະຕູຂ້ອຍມັນຫ້ອມໂພດນະ, ຂ້ອຍເຊື່ອມປະຕູມາຕໍ່ໃຫ້ມັນກວ້າງນະເຈົ້າ, ເວລາລົດອອກລົດເຂົ້າມັນຊິໃຊ້ໄດ້ງ່າຍ. ອັນນີ້ກໍກຳລັງຂູດ ກຳລັງກົນ, ສຽມຂ້ອຍກໍສຽມປະມານນີ້ແຫຼະ, ສຽມຮອນ ຂູດເອົາຊີມັງທີ່ວ່າເທໄປ ມັນກໍແໜ້ນໜາແດ່ແຫຼະເນາະ. ຄິດວ່າເຮັດແລ້ວລະວ່າຊິບໍ່ເພ, ທີ່ແທ້ກໍຍັງໄດ້ເພຢູ່ພີ່ນ້ອງ. ວັນນີ້ກໍຊິຍ້າຍເສົາມັນອອກກັບມາພີ້ໃຫ້ມັນກວ້າງ, ມັນກວ້າງຈະໄດ້ໄປອອກງ່າຍເຂົ້າງ່າຍນະເຈົ້າ. ເບິ່ງນຳກັນ, ຂ້ອຍຂະຫຍັນເທົ່າໃດພີ່ນ້ອງ, ເຈົ້າວ່າຂ້ອຍຂະຫຍັນເທົ່າໃດ ມາທຸບດິນຊີມັງວ່າຊັ້ນ, ທຸບດິນຊີມັງ ຂຸດເອົາເສົາເກົ່າ, ຄອບວ່າບໍ່ຢາກຖິ້ມ, ເສົາເກົ່າຂ້ອຍກໍຊິເອົາວ່າຊັ້ນ, ທຸບເອົາກໍຍັງດີຢູ່ເດ້ເນາະເຈົ້າ. ມັນກໍແຕກປະປະອອກຢູ່ ເພາະວ່າຂ້ອຍເທປີທີ່ແລ້ວນີ້. ອັນນີ້ຄັນແມ່ນໄລ່ໃສ່ວ່າເສົານີ້ ໂອ້ ແຂງປິ້ງໆເດ້ພີ່ນ້ອງ, ເສົານະ ເສົາມັນແຂງປິ້ງໆ ມັນຂຸດບໍ່ໄດ້ດອກ, ເພາະວ່າມັນເກົ່າແລ້ວ. ມັນເຮັດກ່ອນເທອັນນີ້ ເທແທ່ນ ເທຖົມນີ້, ເທຖົມຂ້ອຍກໍບໍ່ໄດ້ໜາປານໃດດອກ. ແຕ່ກີ້ກໍວ່າຊິເທເສີມເລີຍ, ບັດນີ້ຍັງໄດ້ຍ້າຍຢູ່ເຈົ້າ, ຍ້າຍແລ້ວກໍໄດ້ອອກແຮງແຂ່ງຂັນແດ່ເດ້. ຖ້າຊ່າງວ່າໃດມາຊ່ວຍຂ້ອຍແດ່ກວ່າ, ຊ່າງບໍ່ຊ່ວຍບໍ່? ບໍ່ຊ່ວຍກໍຢ່າຂຶ້ນໄປ. ຊ່າງຕັດຜົມເພິ່ນວ່າມາຢືນເບິ່ງກ່ອນຈັກໜ້ອຍ, ຢືນເບິ່ງວິທີຂ້ອຍຂຸດວ່າຊັ້ນ. ຂຸດກໍບໍ່ໄດ້ຍາກດອກຊ່າງເອີຍ, ບໍ່ຍາກ, ເຮົາເຈົ້າຕັດຜົມຊ້ຳວ່າຊັ້ນ, ຕັດຜົມວ່າໃດຊິຍາກວ່າຊັ້ນ. ຊ່າງຕັດຜົມກໍວ່າຍາກຕັດຜົມ, ຂ້ອຍກໍວ່າຍາກຂຸດ, ກໍຫາກບໍ່ຍາກດອກ, ຂ້ອຍມັນຊິນກັບການຂຸດນີ້ແລ້ວ. ເຄື່ອງມືຂ້ອຍກໍເຕັມທີ່ຢູ່, ເຄື່ອງມືຂ້ອຍກໍໄດ້ກຽບພ້ອມນະເຈົ້າ, ກຽບພ້ອມນີ້ ເຄື່ອງມືຂ້ອຍກໍສຽມຮອນ ຂຸດເອົາ ຂຸດເອົາໂລດ, ບໍ່ໄດ້ຢ້ານວ່າຊ່ຳນີ້ນະ. ມັນຊ່ຳໃດກໍຊິນາງ, ມັນຊິຍາກບໍ່ເຈົ້າ? ມັນຊິຍາກຫຍັງ, ຂຸດເອົາ ຂຸດເອົາໂລດໄດ໋ຂ້ອຍນະ. ເພາະວ່າສຽມຂ້ອຍກໍເຕັມທີ່ແລ້ວ, ສຽມທະລຸ, ສຽມຂຸດຫີນ ສະບາຍ ສະບາຍ. ຂຸດຫີນກໍບໍ່ຢ້ານ, ຂຸດຊາຍກໍບໍ່ຢ້ານ, ເພາະວ່າມັນມີສຽມໂດຍສະເພາະຂອງຂ້ອຍ. ສຽມສະເພາະຂອງຂ້ອຍ ຂຸດຫີນຂຸດຊາຍ ອັນນີ້ກໍໄດ້ ກໍບໍ່ຢ້ານອີກ. ຂຸດຊາຍກໍມີສຽມຕ່າງຫາກ, ອັນນີ້ສຽມຂຸດຫີນ ປະເພດຊີມັງບໍ ຫີນແຮ່ ຫີນດານ ຂ້ອຍມີສຽມອັນນີ້ປະຈຳຕຳແໜ່ງຂ້ອຍອີກນີ້. ຫາກແຕ່ວ່າຮ້ອນ ຈັກຊິໃຊ້ໄດ້ພໍສ່ຳໃດດອກ. ຂ້ອຍຕາມຍາມອັນນັ້ນນະ, ຂ້ອຍຕາມຫຼີມມັນຊຸ່ມ, ມັນກໍບໍ່ຢາກແໜ້ນແດ່, ຕາມໄປນຳ ຂຸດໄປນຳຊັ້ນແຫຼະ. ວ່າບໍ່ໄດ້ບໍ່? ກໍໄດ້ ກໍໃຫ້ມັນແລ້ວຄຸມນີ້ກໍໄຄເນາະ. ຂ້ອຍກໍຢາກໄປຕາມໃໝ່ຢູ່ດອກ, ມາບັດນີ້ກໍຊິຕາມຄັກໆວ່າຊັ້ນ. ຕາມ ຂ້ອຍຫາກຢາກຂຸດໃຫ້ມັນແລ້ວກ່ອນ ຄັນມັນເປັນໄປໄດ້ນະເຈົ້າ. ຄັນມັນເປັນໄປບໍ່ໄດ້ກໍບໍ່ແລ້ວ, ຂ້ອຍກໍຊິໄດ້ໄປຊຶງຕາມແລ້ວພີ່ນ້ອງເອີຍ. ຂຸດໄດ້ຢູ່, ຕອນນີ້ກໍຍັງຂຸດເອົາ ເອົາ ເອົາ ໄວເຕັມທີ່ແຫຼະ ຂ້ອຍກໍໄດ້. ທັງແດດທັງຮ້ອນພີ່ນ້ອງ, ແດດພວມເພັນນະ ຫາເງົາຂ້ອຍກໍໄດ້. ເຈົ້າຊິວ່າຕອນໃດອັນນີ້? ຂ້ອຍເຮັດ ມີເວລາຍາມໃດກໍເຮັດຍາມນັ້ນເດ້. ບໍ່ໄດ້ຜັດວັນປະກັນພຸ້ງ, ບໍ່ໄດ້ຜັດວັນປະກັນມື້ຂ້ອຍນະ. ເຮັດ ມີເວລາຍາມສວາຍຂ້ອຍກໍເຮັດຍາມສວາຍ. ຕອນນີ້ທ່ຽງກາງເວັນພໍດີ 12 ກາງເວັນພໍດີ ກຳລັງກິນເຂົ້າທ່ຽງ, ແຕ່ວ່າຂ້ອຍກິນເຂົ້າສວາຍແດ່ເນາະເຈົ້າ. ເພາະເວລາຂ້ອຍມີເວລາວ່າງຕອນນີ້ ຂ້ອຍກໍມາເຮັດຕອນນີ້. ຕອນທ່ຽງເງົາກຳລັງຢຽບ ກຳລັງຢຽບເງົາ ພີ່ນ້ອງເອີຍ. ເ ຮັດບໍ່ໄດ້ຢຸດ ຂຸດບໍ່ໄດ້ຢ່າ ໃຫ້ມັນແລ້ວ ໃຫ້ມັນແລ້ວຈັ່ງຄ່ອຍພັກຜ່ອນ. ພັກຜ່ອນນະ ຍາມໃດກໍໄດ້ ຍາມໃດພັກກໍຄືເວລາວ່າງຫັ້ນແຫຼະເຈົ້າ ວ່າງຈາກໝູ່ຈາກກອງວ່າຊັ້ນ ກໍມາເຮັດວຽກສ່ວນຕົວປະມານນີ້ແຫຼະເຈົ້າ. ມາເຮັດວຽກສ່ວນຕົວກໍຄືສຽງບົນແຊວນີ້ແຫຼະເນາະ ຢູ່ໜ້າຮ້ານມັນກໍຊິມີຫຼາຍພາກສ່ວນເນາະເຈົ້າ. ນີ້ລົດຂ້ອຍເຂົ້າມາ ມັນກໍຊິຍາກແດ່ ເວລາລົດເຂົ້າມາມັນຊິຍາກ ຂ້ອຍກໍເລີຍຂະຫຍາຍປະຕູໃຫ້ມັນກວ້າງວ່າຊັ້ນ. ລົດເຂົ້າມາມື້ໃດກໍວ່າຢາກຫາແວ່ນວ່າຊັ້ນ ຢາກຫາແວ່ນເຍືອງຂ້າງເຍືອງທ້າຍຂອງຂ້ອຍຫັ້ນນະເຈົ້າ. ຂໍໂທດຂໍອະໄພນະ ຫົນທາງກໍໃກ້ພີ່ນ້ອງ ໜ້າຮ້ານລູກຊາຍຕັດຜົມກໍຢູ່ເທິງນີ້ ມັນກໍສຽງບົນແດ່ເນາະເຈົ້າ. ສຽງຫຍັງນໍ ສຽງຄົນຄືວ່າບົນແທ້ ເພື່ອນໆຢາກຖາມວ່າ ມັນບໍ່ແມ່ນສຳຄັນແຫຼະ ບົນນະ ມັນບົນຢູ່ແລ້ວ ວ່າແຕ່ຂ້ອຍກໍບໍ່ໄດ້ເຮັດໄກໝູ່ພໍເທົ່າໃດວ່າຊັ້ນ. ຢູ່ຂ້າງເທິງນັ້ນ ເທິງທາງ ໜ້າທາງດຳນັ້ນກໍຄືຜູ້ຄົນ ຫຼືວ່າອັນລູກຄ້າຂອງລູກຊາຍຂອງຂ້ອຍເປັນຄົນຕັດຜົມ. ມາເຮັດຫຼີມໃໝ່ບາດນີ້ ມັນລ່ອນດີດີ ຂ້ອຍຂຸດລຳຄານພີ່ນ້ອງ. ມາເຮັດຫຼີມໃຫ້ມັນຄັກໆກ່ອນບາດນີ້ ໃຫ້ມັນຄັກໆແໜ້ນໆ ໄປຂຸດບາດນີ້ໜ້າຊິແລ້ວເດ້ພີ່ນ້ອງເອີຍ. ຂຸດບາດນີ້ຄືຊິແລ້ວຢູ່ດອກ. ເຮັດຫຼີມນີ້ຊິເອົາຫຼີມດຳກາມ ແລ້ວກໍຊິເອົາເຫຼັກຕະປູຊ່ອນແຫຼະເນາະບາດນີ້. ເຄີຍເຫັນຢູ່ເນາະເຈົ້າ ເວລາຕາມເຂົ້ານີ້ຍັງບໍ່ແລ້ວເດ້ ຍັງຕ້ອງເອົາເຫຼັກຕະປູຕາມອີກ ຕາມຊີເຂົ້າວ່າຊັ້ນ ຊີເຂົ້າໃຫ້ມັນແໜ້ນ ໃຫ້ມັນພຶງໄມ້ອອກເນາະເຈົ້າ. ໜ້າຊິດີຢູ່ດອກ ຂ້ອຍຊິເຮັດຄັກໆແລ້ວບາດນີ້. ລຳຄານເມື່ອຍນຳມັນສຽມລ່ອນກໍປານນີ້ເນາະເຈົ້າ. ຕ້ອງຕາມໃຫ້ມັນແໜ້ນໆ ແໜ້ນໆບາດນີ້ ສອງຂ້າງພີ່ນ້ອງເອີຍ ມັນບໍ່ຢາກເວີທາງໜ້າ. ຕັດໆໆອອກ ໄປທຸບໆໆເຂົ້າໃຫ້ມັນແໜ້ນໆ ແໜ້ນໆ ຕ້ອງເອົາເຫຼັກຕະປູນຳເຂົ້າອີກພຸ້ນແຫຼະ. ຄືຊິແໜ້ນຢູ່ດອກບາດນີ້ ຂ້ອຍຊິບໍ່ລະເລີງແຫຼະ ເພາະວ່າເມື່ອຍ ເມື່ອຍທີ່ວ່າຂຸດເອົາຈິງເອົາຈັງ ໂຍນໃສ່ບາດຄັກໆ ບາດໄດ້ໜ້ອຍດຽວຫັ້ນນະ ຂ້ອຍ